ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບຊ່ອງບ່າວດິງທົ່ງນາ Channel ເນາະພີ່ນ້ອງເນາະ. ມາ ມື້ນີ້ມາປີ້ງປາເນາະ ແລ້ວກໍມີຜັກຫຍັງ ຜັກນອກບໍ່? ຢູ່ໃສນີ້? ປີ້ງປາຢູ່ໃສນີ້? ຢູ່ນາ ຢູ່ແຄມນານີ້ເນາະ ແຄມໜອງນີ້ ແຄມນາເລ່ນຄືເກົ່າ. ມີໝາກກະທິນເນາະ ແລ້ວກໍຜັກບົ້ງ ແລ້ວກໍຜັກນອກ ແລ້ວກໍລູກໂດດອີກເນາະ. ລູກໂດດໃສ່ ນີ້ເດ້ ພຸ້ນ ນີ້ ໂອ້ຍ ໝາກເຂືອ ແລ້ວກໍຜັກຫຍັງນີ້ ຜັກບົວ ຜັກອັນນັ້ນເດ້. ມາ ບັດນີ້ມາ ຜັກຫຍັງ? ເບິ່ງຊິຈ້ຳໃຫ້ປູ່ຍ່າຕານາຍກ່ອນເນາະ ເຈົ້າທ່ານເຈົ້າຖິ່ນ. ບໍ່ໃຫ້ເຈັບບໍ່ໃຫ້ໄຂ້ເດ້ສົງການນີ້. ມີປາປາກ ແລ້ວກໍປາຫຍັງ? ປາໃນ ປາໃນເນາະ ປາປາກກັບປາໃນ. ໄດ້ມາແຕ່ໜອງກີ້ນີ້ເລີຍ ໄຂ່ເດ້ນີ້ ນີ້ ເອົາຫຼາຍພີ່ນ້ອງ ກິນເລີຍ. ມາ ຈ້ຳແຈ່ວ ກິນເຂົ້າ. ແຈ່ວກໍແຊບພີ່ນ້ອງ ປາໄຂ່ເດ້ ເຫຼືອງອຳລຳ ເຫຼືອງເຕັມພີ່ນ້ອງເອີຍ. ເກືອໜ້ອຍ. ລືມບອກເນາະ ມາກັບບ່າວສັກມື້ນີ້ ກັບບ່າວຍາ ແຂກຮັບເຊີນພິເສດເນາະ ມາກິນໂດຍສະເພາະ. ລອງເບິ່ງ ກາງຍັງບໍ່ຢາກກິນ ລອງຜັກນອກເບິ່ງ ຜັກນອກ ປົກກະຕິເຂົາຊິເຮັດຢາ ເຮົາກິນໃຫ້ມີປະໂຫຍດ ເຮົາຊິແກ້ຊ້ຳໃນ ຊ້ຳໃນໃຈ ຊ້ຳໃນໃຈແກ້ບໍ່ໄດ້ ຊ້ຳໃນໃຈແກ້ບໍ່ໄດ້. ກອບເບິ່ງຜັກ ເນື້ອປາຂາວໆນີ້ ກອບຜັກ. ປາກິນລະວັງກ້າງ ຄາຄໍ. ມີໝົດສະເດາະບໍ່? ມັນມີກະໂຕປິ່ນ ປິ່ນໂຕບໍ່ໄດ້. ໂຕອັດຕະໂນມັດ ໂຕໃຊ້ຢູ່ເລີຍ ນີ້ຄືສູດກິນປາ ໄຂ່ປາເນາະ. ທີດຽວ ປານີ້ມີໄຂ່ ມັນຊິແຜ່ຢູ່ເລີຍ. ໃສ່ໝາກເຂືອບໍ່? ບໍ່. ແຊບແລ້ວ ໄດ້ຢູ່ເນາະ. ເກືອໜ້ອຍ ເກືອອ່ອນ ເກືອເພາະ. ຈັກໂມງລະ? ໂອ້ 3 ໂມງເຄິ່ງ. ໝາກກະທິນນີ້ ເຂົ້າໜຽວນຳ ເຂົ້າໜຽວ ປີ້ງປາຕ້ອງກິນກັບເຂົ້າໜຽວ. ປົກກະຕິບ້ານເຮົາກິນເຂົ້າໜຽວຢູ່ແລ້ວ. ປົກກະຕິເດ້ ກິນເຂົ້າເຈົ້າ. ເອົາ. ບ່າວສັກລາວບໍ່ເວົ້າ ໃສ່ຢ່າງດຽວ. ແຊບແຮງພີ່ນ້ອງ ບ່າວສັກຢາກກິນ ຫິວເຂົ້າແຮງ. ຈ້າ ຈ້າ. ມັນຄຳໃຫຍ່. ເຂົ້າທ່ຽງ ທ່ຽງ 3 ໂມງ ທ່ຽງ 3 ໂມງເຄິ່ງ. ໄຂ່ຫົວ ເຂົ້າ ເລື່ອງ ເລື່ອງ ກິນສຸກຫຼາຍມັນບໍ່ດີ. ເອົາໝໍ້ ເຮັດຜັກບົ້ງ ແຊບ. ຄືບໍ່ເຫັນກຸນນານຢູ່ ຄືເຫັນກຸນນານພັກຢູ່ ປູກຜັກຊີເດ້. ເບິດຫົວເຂົ້າບໍ່? ເອົາຫົວເຂົ້າແລ້ວຫົວໂລດບໍ່? ນັ່ງແຊບ. ໄປປູກໄວ້ກິນ. ມັນບໍ່ແຂງ ມັນບໍ່ແຊບ. ແຊບ ປາດ ປາດ. ມາ. ກິນນະ. ເກັບມາໃຫ້ພີ່ນ້ອງ. ແຄມໜອງ. ມັນແບບບ້ານໆ ແລ້ວນະ ບ້ານເຮົາເອງແຫຼະ. ແບບຫິວເຂົ້າແຮງ. ຫິວເຂົ້ານະ. 2 ໂມງແລ້ວເນາະ. 3 3 ເນາະ 3 ໂມງເຄິ່ງ 4 ໂມງຍັງແລ້ວປານນີ້. ເອົາກາງອອກເນາະ. ໄຂ່ ວິທີເອົາກາງອອກເນາະ ຕ້ອງຕີນປາ ຕີນປາທີ່ສຸດ. ຂາວດີ ໝົດເລີຍ. ໄໝ້ຢູ່ເດ້. ທ້ອງເພາະ. ຖ່າຍໃກ້ເນາະ ໃສ່ເລນ 50 ທຳມະດາເຂົາໃສ່ເລນ 60 ທຳມະດາ ເລນ 16 ເນາະ. ໃສ່ເລນລົມ. ນັ້ນເລນແຄມເລນ ເລນລົມກໍເລນລຸກ. ເລນສວນ. ອາຈານສອນເລນສວນ ບໍ່ໄດ້ຂໍຊື່ນຳເນາະ. ເຮົາໄລ່ບວກເປັນ ຄູນຫານເປັນໃນໂທລະສັບ. ຟີຊິກນີ້ຍັງຊິກ່ຽວແນວຟີຊິກເດ້ ມັນຕົກມາແຕ່ຫັ້ນ ຄືມະພ້າວຕົກ ຄວາມແຮງ ແຮງ ກໍເຫຼືອ ມັນຕົກມາມັນກໍຫຼຸບເນາະ. ຊີວະແຫຼະສຸດໆ ເລີຍ. ຊີວະ ໝໍເຂົາໃສ່ ຕັດຈົບແລ້ວ. ເວົ້າຫຼາຍ ກິນພີ່ນ້ອງ. ມັນເນາະ ນົວເຄັມໆ ນັ້ນນະ. ແລ້ວເອົາຜັກກອບແກບມາ. ບໍ່ເອົາກັນ. ເຜັດບໍ່? ຮ້ອນພີ່ນ້ອງ. ອັນນີ້ໄດ້ຟິວເລີຍນະ ແຊບ. ຟິວຂາດນີ້ກໍໄປທາງໃນແລ້ວ ແລ້ວເຂົ້າມານີ້ຟິວຂາດເລີຍ. ນີ້ ສີຂາວໆ ໂລດ ເຫັນຢູ່ບໍ່? ໂອ້ ດອກມັນຫຍັງນີ້ເນາະ ຜັກໜອງ. ນີ້ເດ້ ນີ້ເດ້ ຜັກຫຍັງ. ມັນດອກ ຂໍໂທດຂໍອະໄພນຳພີ່ນ້ອງເນາະ. ບໍ່ເປັນຫຍັງ ມັນແຊບ ມັນນີ້ແຫຼະພີ່ນ້ອງ ເຮົາກິນເຜັດຫ້າມບໍ່ໄດ້ເລີຍ. ມັນເປັນເລື່ອງທຳມະຊາດຂອງມະນຸດເຮົາ. ຂາວ ຂາວຄືຫຍັງ? ພີ່ນ້ອງວ່າ ເອົາເຂົ້າມາໃສ່ ພີ້ເຂົ້າພີ້ ໄປລັກມາ. ເຂົ້າຢູ່ທາງລຸ່ມພີ້. ກິນຫຼາຍຄົນມັນຈັ່ງແຊບ. ກາງຂາອອກເລີຍ. ກາງຄາຄໍແຫຼະ ບາດນີ້ກາງຄາຄໍ. ມັນເຢັນ ມັນກໍບໍ່ເຢັນປານໃດ. ກາງຄາຄໍພີ່ນ້ອງ ກາງຄາຄໍເກືອບອອກບໍ່ໄດ້. ອອກແລ້ວບໍ່? ຈົກເອົາໄປ ເອົາອີກເດີ. ມັນໄດ້ກິນຂ້າວເທື່ອ ເຮົາແບບກິນແບບໄວໂພດ. ກິນບໍ່ຫຍັງ ກິນນຳບໍ່ໄດ້. ທຳກັນ. ວ່າມັນບໍ່ສຸກ ສຸກ ສຸກ ສຸກ. ອັນນີ້ກາງລາຍ ປາ ປາກາງລາຍ ປາໃນ ປາໃນ ນີ້ໜັງມັນ ແຊບອີ່ຫຼີ ໜັງ ຢາກຂາຍໜັງຊິງ. ໃນບ້ານບໍ່ມີໃຜຂາຍກຸ້ງ. ຫຼັກ 116,000 ຕອນນີ້ກົດ ເນາະ ຈົບຈຶ່ງນີ້ເນາະ ມັນລາຍເທື່ອເນາະ ຢູ່ຈັ່ງໃດ. ໃກ້ຊິອີ່ມແລ້ວນີ້ ປາຫຼາຍໂຕພຸ້ນ. ເອົ້າ ຈົບກິນລົງໄປເທົ່ານີ້ເນາະພີ່ນ້ອງເນາະ. ນີ້ກະເບິດປາໂຕໜຶ່ງ ສອງ ໜຶ່ງ ສອງ ສາມ ພີ່ນ້ອງ ເກືອບຊິສອງ ປາສາມໂຕ ເຂົ້າກັບພຸ້ນ ເບິດແຫຼະ ໂວບເລີຍເນາະ. ຂໍກ່າວຄຳວ່າ ກະຝາກອັນນັ້ນ ກະຝາກທຸກຄົນກົດຕິດຕາມ ກົດໄລ ກົດແຊເດີທຸກຄົນເດີ. ເປັນກຳລັງໃຈ ເປັນກຳລັງໃຈໃຫ້ ເພື່ອໃຫ້ຄລິບໃໝ່ ໆ ໄດ້ 2 ລ້ານວິວ ຊິແຈກປາເປັນໂຕ ໄດ້ 2 ລ້ານວິວ ທຸກທ່ານໄດ້ເບິ່ງໄດ້ຊົມ. ເອົ້າ ຕໍ່ໄປຊິເຮັດຄລິບຫຍັງ? ຕໍ່ໄປບໍ່? ກິນຫອຍບໍ່? ເອົ້າ ທັນໄດ້ຮູ້ເນາະ. ຖ້າມີຄອນເທັນຫຍັງຊິເຮັດລົງດອກ. ຢາກໃຫ້ກິນກ່ຽວກັບຫຍັງກະເມັ້ນມາເນາະ. ວ່າແຕ່ຢາກໃຫ້ກິນກັບຂີ້ງົວ. ເອົ້າ ບາຍທຸກຄົນ.